ທ່ານດວງດີ ຍາທ່ານດວງດີນີ້ອາຍຸ 97 ປີ ພັນສາ 73 ປີ. ເພິ່ນມໍລະນະພາບລົງໄປແລ້ວເນາະ ມໍລະນະພາບລົງໄປແລ້ວ. ເປັນຫຍັງຈຶ່ງເອົາເລື່ອງນີ້ມາເວົ້າ? ບໍ່ແມ່ນເວົ້າຂວັນເພິ່ນ. ອາຈານອິນແປງ ຫຼືວ່າຄະນະສົງກະໄປເຄົາລົບບູຊາ ໄປຮ່ວມງານຕະຫຼອດ. ບາດນີ້ອາຈານອິນແປງລາວໄປເຫັນ ໄປງານນີ້ໄປເຫັນ ຍາດໂຍມທັງຫຼາຍກິນເຫຼົ້າແລ້ວກໍຫຼິ້ນໄພ້ໃນງານນີ້ ມ່ວນແຊວໆຢູ່. ລາວກໍເລີຍເອົາມາເວົ້າທ່າມກາງຄະນະສົງວ່າ ເອ ມັນບໍ່ເປັນຕິບໍ ເຮັດແນວນີ້ ວ່າຊັ້ນ. ພໍ່ແມ່ຄູບາອາຈານເພິ່ນມີລູກສິດລູກຫາທັງໃນປະເທດ ທົ່ວປະເທດ ນອກປະເທດ ແລະ ລະເຮົາມາເຮັດແນວນີ້ໃຫ້ເພິ່ນເປິເປື້ອນ ບໍ່ເປັນຕິ. ກໍໄດ້ປາລົບເລື່ອງນີ້ກັບຮອງຄະນະເມືອງ ວ່າຢາກໃຫ້ຊ່ອຍແກ້ໄຂ. ບໍ່ແມ່ນແຕ່ງານສົບຍາທ່ານໃຫຍ່ອົງນີ້ອົງດຽວເທົ່ານັ້ນ, ງານສົບຂອງພະທຸກງານ ບໍ່ຄວນຈະໃຫ້ມີການຫຼິ້ນໄພ້ ກິນເຫຼົ້າກິນຢາວ່າຊະໄປ ເສບງັນຈັ່ງຊີ້. ອັນນີ້ກໍເຫັນດີນຳເດ້ ເຫັນດີທີ່ສຸດ ບໍ່ຢາກໃຫ້ເຮັດເນາະ. ໜ້າຈະເກີດຄວາມສະຫຼົດສັງເວດ. ອັນນີ້ລະໄປມ່ວນໄປຊື່ນ. ຖ້າເປັນສົບຂອງອອກຕົນຍາດໂຍມກໍຍັງບໍ່ວ່າແມ່ນບໍ່ລະ? ອັນນີ້ເປັນສົບຂອງພະ ບໍ່ແມ່ນພະທຳມະດາເດ້ ອາຍຸ 97 ປີ ພັນສາ 73 ຄິດເບິ່ງເທົ່ານັ້ນລະໄປ. ແລ້ວບັດນີ້ໄປເຮັດໃຫ້ເພິ່ນມັນຈັ່ງໃດລະ? ກິນເຫຼົ້າເມົາຢາ ຕົບມືຜືຜາ ໂອ້ຍ ອັນນີ້ກໍເຫັນແລ້ວກັນ ມັນບໍ່ແມ່ນງານທີ່ມ່ວນຊື່ນໂຮແຊວ ມັນເປັນງານທີ່ຊວນໃຫ້ເກີດສະຫຼົດສັງເວດເນາະ. ເຫັນບໍ່ລະ ຄົນບໍ່ຄືກັນເດ້. ຄົນທີ່ມີສະຕິປັນຍານີ້ຈະເບິ່ງງານນີ້ໄປງານນີ້ແລ້ວຈະເກີດອີ່ຫຍັງ? ຕ້ອງໂອປະນະຍິໂກ ແມ່ນບໍ່ລະ? ນ້ອມມາ ໂອ້ຍເນາະ ເຖິງເພິ່ນຈະມີອາຍຸຍືນຍາວປານໃດກໍຕາມ ແຕ່ໃນທີ່ສຸດກໍບໍ່ພົ້ນຄວາມຕາຍ. 97 ປີ ພັນສາ 73 ແຕ່ກໍໃນທີ່ສຸດກໍຕ້ອງຕາຍ. ເຮົານີ້ຊິຍືນປານນັ້ນບໍ່? ເພິ່ນຕາຍໄປແລ້ວ ຕາຍໄປແລ້ວ ເພິ່ນກໍເປັນຄູບາອາຈານຂອງເຮົາເດ້. ຄົນທີ່ຕາຍໄປແລ້ວຈະເປັນຄູບາອາຈານຂອງເຮົາເອງ. ເຮົາໄດ້ສຶກສາ ໂອ້ ຊີວິດຂອງຄົນມີແຄ່ນີ້ເອງ. ເພິ່ນສອນທຳມະໃຫ້ແກ່ເຮົາວ່າ ສັງຂານທັງຫຼາຍບໍ່ທ່ຽງ ເກີດຂຶ້ນມາກໍຕັ້ງຢູ່ແລ້ວກໍດັບໄປ. ພວກເຈົ້າທັງຫຼາຍທີ່ມາງານສົບຂ້ອຍນີ້ ໝູ່ເຈົ້າກໍຊິຕາຍຄືຂ້ອຍນີ້ແຫຼະ ຕາຍຄືຂ້ອຍນີ້ແຫຼະ. ມື້ນີ້ບໍ່ຕາຍ ມື້ອື່ນກໍຕ້ອງຕາຍ, ມື້ອື່ນບໍ່ຕາຍກໍມື້ຕໍ່ໆໄປກໍຕ້ອງຕາຍ, ຕອນໜຸ່ມບໍ່ຕາຍ ຕອນແກ່ກໍຕ້ອງຕາຍ. ວ່າແນວນີ້ເດ້. ສະນັ້ນຄວນນ້ອມເຂົ້າມາຫາເຈົ້າຂອງ ຫາເຮົາເອງ ຫາເຮົາເອງວ່າເຮົານີ້ກໍຊິຕາຍຄືເພິ່ນນີ້ແຫຼະ, ບໍ່ດົນບໍ່ນານກໍຊິຕາຍຈັ່ງຊີ້ແຫຼະ. ແລະເຮົາພ້ອມຫຼືຍັງ? ຊິຕາຍນີ້ພ້ອມຫຼືຍັງ? ເຮົາມີບຸນກຸສົນພ້ອມຫຼືຍັງ? ເຮົາເກີດມາເຮົາໄດ້ຫຍັງ? ເພື່ອຫຍັງ? ນີ້ເຮົາຕ້ອງມາສອນຕົວເອງເດ້ບັດນີ້ເນາະ. ໂອປະນະຍິໂກ ນ້ອມເຂົ້າມາຫາຕົວເອງ. ອັນນີ້ບໍ່ແມ່ນກູຕາຍ ບໍ່ແມ່ນພີ່ນ້ອງກູ ບໍ່ແມ່ນຈັ່ງຊີ້ເດ້. ສະນັ້ນເນາະ ຄົນທີ່ບໍ່ມີສະຕິປັນຍາກໍໄປ ກໍໄປຊື່ໆ ໄປຊື່ໆ ບໍ່ສະຫຼົດສັງເວດອີ່ຫຍັງ. ຄົນທີ່ມີສະຕິປັນຍາເຂົາເຫັນຄົນຕາຍ ເຂົາເກີດອີ່ຫຍັງລະ ແມ່ຕູ້ຕາ? ເຂົາເກີດອີ່ຫຍັງລະ? ເກີດເສຍໃຈແມ່ນບໍ່? ເສຍໃຈເຮັດຫຍັງລະ? ບໍ່ແມ່ນພໍ່ແມ່ເຮົາເດ້. ຮະ? ໄປເສຍໃຈເຮັດຫຍັງ? ບໍ່ແມ່ນພໍ່ແມ່ເຮົາຈັກໜ້ອຍນະ. ມັນບໍ່ໄດ້ກ່ຽວກັບເຮົາເດ້ ດຽວນີ້. ເຫັນບໍ່ ເຮົາເບິ່ງຂ່າວໂທລະທັດ ຄົນລົ້ມຄົນຕາຍ ແຜ່ນດິນໄຫວ ນ້ຳຖ້ວມ ເສີຍ. ມັນບໍ່ແມ່ນພໍ່ແມ່ກູເດ້ ບໍ່ແມ່ນຂອງເຮົາເດ້ ຈະໄປສົນໃຈອີ່ຫຍັງ? ມັນບໍ່ແມ່ນຈັ່ງຊັ້ນເດ້. ມັນຕ້ອງເກີດສະຫຼົດສັງເວດ ເກີດຄວາມ ໂອ້ ຊີວິດຄົນຕ້ອງພິຈາລະນາທຳເດ້ ພິຈາລະນາທຳ. ມັນມີສອງຢ່າງ ຄົນຕາຍນີ້ ກັບຄົນບໍ່ມີປັນຍາເກີດສອງຢ່າງ. ຖ້າເຮົາຊັງແມ່ນບໍ່? ຖ້າບໍ່ຖືກເຮົາ ໂອ້ຍ ສາທຸ ຍິນດີ ແມ່ນບໍ່ລະ? ໃຫ້ມັນຕາຍຊະໃຫ້ໝົດ ໄອ້ຄົນພວກນີ້ຊົ່ວໆ ແນວນີ້ນະ ນີ້. ກີດຫຍັງ? ເກີດດີໃຈນະ ທີ່ເຂົາຕາຍໄປດີໃຈ. ໂອ້ຍ ນັກແຜ່ນດິນ ໃຫ້ຄົນທັງສີ່ຕາຍຊະ ໃຫ້ມັນເບິດຊະ ຢູ່ເປັນນັກໂລກນັກແຜ່ນດິນ. ແບບວ່າຢຽບຍ່ຳຊ້ຳເຕີມໄປ ສະໃຈວ່າຊະໄປ. ພວກກວນບ້ານກວນເມືອງທັງຫຼາຍຈັ່ງຊີ້ນະ ຖ້າແມ່ນຄົນທີ່ຖືກກັນເປັນຈັ່ງໃດລະ? ຄົນທີ່ຮັກແພງ ໂອ້ຍ ໄຫ້ ເກີດໂທມະນັດເສຍໃຈ. ພີ່ນ້ອງກູ ອາຈານກູ ຄູບາອາຈານ ລູກກູ ເມຍກູ ຜົວກູ ໄຫ້ເສົ້າ. ອັນນີ້ເກີດປະຕິຄະ ເກີດໂທມະນັດ ເສຍໃຈ. ອຳນາດຂອງໂທສະເດ້ນີ້ເດ້ ອຳນາດຂອງໂທສະ. ແລະ ຍັງມີອີກພວກໜຶ່ງ ທີ່ບໍ່ກ່ຽວຂ້ອງເລີຍອັນນີ້ນະ ບໍ່ແມ່ນພີ່ບໍ່ແມ່ນນ້ອງ ແລ້ວບໍ່ຮູ້ຈັກກັນ ເສີຍ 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 ເສີຍດ້ວຍອຳນາດຫຍັງ? ອຸເບກຂາບໍ່? ບໍ່ແມ່ນ ໂມຫະ. ເສີຍດ້ວຍໂມຫະເດ້ ໂມຫະບໍ່ຮູ້ຫຍັງ. ຄົນທີ່ມີສະຕິປັນຍາກໍຈະນ້ອມມາ ໂອ້ຍເນາະ ສັງຂານທັງຫຼາຍບໍ່ທ່ຽງເດ້ນີ້ ເກີດຂຶ້ນມາແລ້ວກໍແກ່ເຈັບແລ້ວກໍຕາຍເນາະ ບໍ່ມີສາລະແກ່ນສານ ເກີດມາເພື່ອຕາຍຊື່ໆນີ້. ຊີວິດມີຄວາມຕາຍເປັນທີ່ສຸດ ນີ້ ຊີວິດຂອງຄົນເຮົາມີຄວາມຕາຍເປັນທີ່ສຸດ. ຄວາມເກີດນະມີຄວາມຕາຍເປັນທີ່ສຸດ. ຕາເວັນຂຶ້ນມາຈາກຂອບຟ້າ ໄປໃສລະ? ມຸ່ງໜ້າໄປທາງຕາເວັນຕົກຢ່າງດຽວ ບໍ່ໄປໃສ. ຊີວິດຂອງຄົນເຮົາກໍຄືກັນ ເກີດຂຶ້ນມາກໍມຸ່ງໄປຫາຄວາມຕາຍເທົ່ານັ້ນ. ເຮົາຈະນັ່ງ ຈະຢືນ ຈະຍ່າງ ຈະນອນ ຈະຫຍັງກໍຢ່າ ຊື່ວ່າເຮົາລໍຄວາມຕາຍທັງສິ້ນ. ນັ່ງຢູ່ນີ້ ນັ່ງຫຍັງນີ້ນະ? ນັ່ງລໍຄວາມຕາຍ. ເຮົາຢືນນີ້ລະ ກໍຢືນຖ້າຄວາມຕາຍ. ເຮົາຍ່າງນີ້ ກໍຍ່າງໄປຫາຄວາມຕາຍ. ເຮົານອນລະ ກໍນອນລໍຄວາມຕາຍ. ເຫັນບໍ່? ເພາະວ່າຈະຢືນຍ່າງນັ່ງນອນ ເວລາມັນໝົດໄປເດ້. ສັງເກດບໍ່ລະ? ເວລາມັນໝົດ ແຕ່ລະວິນາທີ ຫຼາຍວິນາທີກໍເປັນ 1 ນາທີ ຫຼາຍນາທີກໍເປັນຊົ່ວໂມງ ຫຼາຍຊົ່ວໂມງກໍເປັນວັນ ເປັນຫຼາຍວັນກໍເປັນເດືອນເປັນປີ. ເຫັນບໍ່ລະ? ຊີວິດຂອງເຮົາກໍຖືກລົບໄປ ລົບໄປ. ເຮົາຮູ້ຢູ່ວ່າຊີວິດເຮົານີ້ໝົດໄປເທົ່າໃດແລ້ວ ເພາະວ່າມີຄົນບອກເຮົາວ່າເຮົາເກີດມື້ນັ້ນ ເຮົາກໍມາບວກເບິ່ງ ໂອ້ ຊີວິດເຮົາຜ່ານມາຈັກປີແລ້ວນີ້ ເທົ່ານັ້ນປີ ເທົ່ານີ້ປີ. ແຕ່ວ່າທີ່ຍັງເຫຼືອຢູ່ນີ້ນະ ບໍ່ຮູ້ນີ້. ບັນຫາມັນຢູ່ທີ່ຍັງເຫຼືອຢູ່ດຽວນີ້ນະ. ໄອ້ທີ່ຜ່ານນີ້ເຮົາຮູ້ແລ້ວ. ຄົນໂງ່ເຂົາເບົາປັນຍາຢູ່ໃນໂລກນີ້ ກໍຈະຄິດວ່າຕົວເອງບໍ່ຕາຍງ່າຍ ມີອາຍຸຍືນ ບໍ່ເຈັບບໍ່ໄຂ້ ຈັ່ງຊີ້ເດ້. ຄິດຈັ່ງຊີ້ ເລີຍເປັນເຫດໃຫ້ປະໝາດມົວເມົາຢູ່ຈັ່ງຊີ້. ບໍ່ຂົນຂວາຍໃນການສ້າງນ້ຳທຳບຸນ ບໍ່ຂົນຂວາຍໃນການບຳເພັນບຸນ ບໍ່ຂົນຂວາຍໃນການສ້າງບາລະມີໃຫ້ຕົວເອງ. ກໍເກີດມາເປົ່າ ຕາຍເປົ່າ ເກີດເປົ່າ ບໍ່ມີຫຍັງ. ເກີດມາກໍບໍ່ມີຫຍັງ ຢູ່ກໍບໍ່ມີຫຍັງ ຕາຍກໍບໍ່ມີຫຍັງ. ເປັນຊີວິດທີ່ບໍ່ມີຄ່າທີ່ສຸດ ໄຮ້ຄ່າ. ເຈົ້າຊິເປັນພະລາຊາມະຫາກະສັດ ເຈົ້າຈັກກະພັດ ເປັນຫຍັງກະຊ່າງເຈົ້າ ເປັນເຈົ້າເປັນນາຍເປັນເສດຖີ ບໍ່ມີຄວາມໝາຍຫຍັງເລີຍ. ການເກີດຂອງເຈົ້າບໍ່ມີປະໂຫຍດຫຍັງເລີຍເດ້. ອາດຕະມາເວົ້າຢູ່ເລື້ອຍໆວ່າ ການເກີດມາແບບນີ້ ຢ່າເກີດມາດີກວ່າ ບໍ່ມີປະໂຫຍດ. ນອກຈາກຈະບໍ່ໄດ້ສ້າງນ້ຳທຳບຸນແລ້ວ ເຮັດອີ່ຫຍັງລະ? ຄົນບໍ່ເຮັດບຸນເຂົາເຮັດອີ່ຫຍັງກັນລະ? ແມ່ຕູ້ນີ ເຮັດບາບເດ້. ຄົນບໍ່ເວົ້າເລື່ອງບຸນກໍເວົ້າເລື່ອງບາບ, ຄົນບໍ່ຄິດເລື່ອງບຸນກໍຄິດເລື່ອງບາບ. ສະແດງວ່າເຈົ້າເກີດມາເຈົ້າບໍ່ໄດ້ເຮັດບຸນ, ເຈົ້າກໍເຮັດບາບລ້ວນໆ. ເຈົ້າມີອາຍຸຍືນຍາວໄປເທົ່າໃດ ແຮ່ງເຈົ້າແຮ່ງຊົ່ວເທົ່ານັ້ນ, ແຮ່ງເຮັດຊົ່ວເທົ່ານັ້ນ. ໂອ້ ຈັ່ງຊີ້ບໍ່ເກີດມາດີທີ່ສຸດແມ່ນບໍ່ລະ? ບໍ່ຕ້ອງມາເຮັດຊົ່ວ, ເກີດມາແນວນີ້ນະ. ສະນັ້ນນີ້ ເຮົາຕ້ອງມອງໂລກຈັ່ງຊີ້ເດ້. ສະນັ້ນມື້ນີ້ເນາະ ເວລາກໍບໍ່ຫຼາຍ, ຢາກຈະລົມເລື່ອງໜຶ່ງໃຫ້ຟັງ. ຄົນທີ່ມີປັນຍານີ້ເປັນຈັ່ງໃດ? ເຂົາຄິດຈັ່ງໃດ? ບໍ່ຈຳເປັນຕ້ອງເປັນຄົນນັບຖືພຸດ, ບໍ່ຈຳເປັນຕ້ອງນັບຄົນອີ່ຫຍັງກໍໄດ້. ຄົນພວກມີປັນຍາມັນຄິດເອງເປັນ, ບໍ່ຕ້ອງສອນອີ່ຫຍັງມັນເດີ. ເຮົາຕ້ອງສັ່ງສົມປັນຍາອັນໂຕນີ້ໄວ້, ເອີ້ນວ່າ ສັງເວຄະວັດຖຸແປດປະການ. ສັງເວຄະວັດຖຸນີ້ແປວ່າ ວັດຖຸເປັນທີ່ຕັ້ງແຫ່ງຄວາມສະຫຼົດສັງເວດ. ສະຫຼົດສັງເວດໂຕນີ້ເປັນເຫດໃຫ້ເກີດປັນຍາເດ້. ບໍ່ແມ່ນສະຫຼົດສັງເວດອັນແບບໂທມະນັດ, ຄວາມເສຍໃຈ ໄຫ້ຮ້ອງໄຫ້ ບໍ່ແມ່ນຈັ່ງຊີ້. ເກີດສະຫຼົດສັງເວດໂຕນີ້ເກີດປັນຍາເດ້. ນ້ອມໄປເພື່ອປະຕິບັດທຳ, ນ້ອມເພື່ອອອກຈາກທຸກ, ນ້ອມໄປເພື່ອພະນິບພານ ພວກນີ້ນະ. ຈະຂໍເລົ່າເລື່ອງທີ່ປະເທດຍີ່ປຸ່ນໃຫ້ຟັງ. ສະໄໝກ່ອນຍີ່ປຸ່ນເນີ້ຍມີເຈົ້າຈັກກະພັດເນາະ, ຍີ່ປຸ່ນຈັກກະພັດ. ເພິ່ນກໍມີພະລາຊິນີ ພະມະເຫສີຂອງເພິ່ນ. ເພິ່ນກໍເລືອກທັງແຜ່ນດິນນັ້ນແຫຼະ. ເພິ່ນເລືອກມາໄດ້ງາມບໍລິສຸດ, ທັງກິລິຍາມາລະຍາດດີຫຼາຍ. ພະລາຊິນີຜູ້ນີ້ ເຈົ້າຈັກກະພັດຍີ່ປຸ່ນນີ້ຮັກເປັນທີ່ສຸດ. ພະລາຊິນີຜູ້ນີ້ ມັນງາມນອກງາມໃນ ງາມເບິດ ຕາມພາສາໂລກເນາະ. ບາດນີ້ພະລາຊິນີເນີ້ຍ ພັດມີຄວາມຄິດບໍ່ຄືໝູ່ວ່າ ຢາກໄດ້ຄົນໃກ້ຊິດ. ເພາະເປັນພະລາຊິນີແລ້ວມັນບໍ່ມີໝູ່ແມ່ນບໍ່ລະ? ມັນຢູ່ເໝືອນຢູ່ຜູ້ດຽວ. ກໍປາລົບວ່າຢາກໄດ້ຄົນໃກ້ຊິດ, ຄົນຮູ້ໃຈ, ຄົນທີ່ຖືກອັດທະຍາໄສ. ເຈົ້າຈັກກະພັດຍີ່ປຸ່ນກໍເລີຍໃຫ້ເລືອກເອົາເອງ, ໃຫ້ເລືອກມາເລີຍ, ໃຫ້ຄົນຄັດມາເນາະ. ຄົນທີ່ຈະມາເປັນຄົນສະໜິດຂອງພະລາຊິນີເນີ້ຍ ຕ້ອງເປັນຄົນງາມ, ງາມ ແລະ ຄົນມີກິລິຍາມາລະຍາດດີ, ປະພຶດໂຕດີ, ມີການສຶກສາດີ, ມີດີທຸກຢ່າງແລ້ວວ່າໄປ. ເຂົາກໍຄັດເລືອກມາເນາະ, ຄັດມາ ເອົາມາສະເໜີ. ພະລາຊິນີເພິ່ນກໍເບິ່ງ ແລ້ວກໍເພິ່ນກໍຊິຖາມຄຸຍນຳເນາະ, ຄຸຍ ເອົາຜູ້ໃດມາກໍຢູ່ບໍ່ດົນ, ບໍ່ເອົາ. ເອົາຜູ້ໃດມາກໍບໍ່ດົນ, ບໍ່ດົນ, ບໍ່ດົນໄປ. ບໍ່ຖືກສະເປັກເພິ່ນ. ມີຜູ້ຍິງຜູ້ໜຶ່ງເນາະ ກັບອາຍຸປະມານ 16 17 ປີ, ຜູ້ສາວຜູ້ນີ້ນະ ເປັນຕະກຸນຂຸນນາງ. ໜ້າຕານີ້ສວຍງາມ, ກິລິຍາມາລະຍາດດີ, ສະຕິປັນຍາເປັນເລີດ, ລະຮຽນສູງ, ຂັບຮ້ອງກໍໄດ້, ຮ້ອງເພງກໍໄດ້, ແຕ່ງກອນແຕ່ງອີ່ຫຍັງໄດ້ເບິດ, ນາງອັນນີ້ນະ. ບາດນີ້ເຂົາກໍຄັດເລືອກມາເນາະ, ເປັນຕະກຸນຂຸນນາງເດ້, ຂຸນນາງຜູ້ໃຫຍ່. ນາງນີ້ບອກວ່າບໍ່ຕ້ອງການ ຢາກໄປຢູ່ໃນວັງ, ຂ້ອຍຕ້ອງການຢູ່ກັບພໍ່, ຄືມີຜູ້ດຽວ, ມີລູກຜູ້ດຽວ. ຂຸນນາງຜູ້ນີ້ນະ ລາວກໍບໍ່ຢາກໃຫ້ລູກລາວໄປຄືກັນ. ໂຕອີນາງນັ້ນກໍບໍ່ຢາກໄປເດ້, ແຕ່ວ່າຖືກຄັດໄປເຮັດຈັ່ງໃດ? ຖືກຄັດເລືອກໄປ ກໍເລີຍໄດ້ໄປ. ໄປປາກົດວ່າ ໂອ້ຍ ຖືກໃຈຄັກ, ຖືກໃຈຫຼາຍ, ເວົ້າອີ່ຫຍັງກໍຖືກກັນໝົດ. ຄົນມີປັນຍາເນາະ, ຖາມອີ່ຫຍັງກໍຕອບໄດ້ເບິດ ແລະ ຮູ້ເບິດທຸກສິ່ງທຸກຢ່າງ. ຮ້ອງເພງໃຫ້ໄດ້ບໍ່? ຮ້ອງເພງໃຫ້ຟັງແດ່ໄດ້ບໍ່? ໄດ້. ຮ້ອງມ່ວນຕໍ່ໜ້າພະທີ່ນັ່ງ. ໂອ້ໂຫ ແບບສະກົດຈິດຄົນໄດ້ເລີຍເດ້. ຫຼິ້ນດົນຕີໃຫ້ຟັງໄດ້ບໍ່? ໄດ້. ດົນຕີຍີ່ປຸ່ນກໍຈົບເບິດ, ຮຽນໄດ້ເບິດ. ມ່ວນແບບ ປາດໂທ້ ບໍ່ແມ່ນແຕ່ວ່າພະລາຊິນີຢູ່, ເຈົ້າຈັກກະພັດຍີ່ປຸ່ນກໍມັກ ກໍຊອບ. ຄົນໃນຮົ້ວໃນວັງນັ້ນຖືກມັກເບິດ. ກິລິຍາ ມັນເປັນເງົາຕາມໂຕເລີຍເດ້. ພະລາຊິນີຍີ່ປຸ່ນນີ້ໄປໃສກໍແມ່ນຕິດໂຕໄປທຸກຫົນທຸກແຫ່ງ. ໄປບ້ານນອກຄອກນາ ໄປທາງໃດກໍໄດ້ເບິດ, ເຂົ້າໄດ້ຜູ້ຄົນໄດ້ເບິດ. ຢູ່ໄປຢູ່ມາກໍສະໜິດສະໜົມເນາະ. ນາງນີ້ທຳອິດກໍບໍ່ມັກດອກ, ບໍ່ໄດ້ມັກ. ຢູ່ໄປຢູ່ມາກໍເລີຍລຶ້ງ, ກໍເລີຍຖືກກັນ, ເປັນໝູ່ກັນກັບພະລາຊິນີນັ້ນ. ອາຍຸຄົນລະອັນນັ້ນເດ້, ອາຍຸບໍ່ໄດ້ທໍ່ກັນເດ້. ພະລາຊິນີອາຍຸຫຼາຍກວ່າເດ້, ເພິ່ນອາຍຸນ້ອຍເນາະ. ແຕ່ວ່າອັດທະຍາໄສຄົນທີ່ຈະເປັນໝູ່ກັນ ບໍ່ຈຳເປັນຕ້ອງອາຍຸເທົ່າກັນດອກ. ເອີ້ນວ່າມິດຕ່າງໄວເນາະ, ມິດຕ່າງໄວ, ຄົນລະໄວກັນ. ຢູ່ໄປຢູ່ມາເກີດອີ່ຫຍັງຂຶ້ນເນາະ? ກຳລັງມ່ວນ, ກຳລັງມ່ວນ, ກຳລັງຊື່ນ. ພະລາຊິນີຍີ່ປຸ່ນເນີ້ຍໄດ້ເຈັບໄຂ້ໄດ້ປ່ວຍກະທັນຫັນຕາຍ. ນີ້ ຊີວິດນີ້ມັນແປກອີ່ຫຼີເດ້. ຕາຍໄປເນາະ. ນາງອັນນີ້ສະຫຼົດສັງເວດໄຫ້ເສົ້າໃຈຫຼາຍ, ເສົ້າ. ຄືວ່າຖືກໃຈກັນນະ, ເປັນຄືພີ່ຄືນ້ອງ, ເອີຍ ມັນຖືກໃຈກັນດີ. ພະລາຊິນີອົງນັ້ນກໍຄືກັນ. ອັນນີ້ຄືປຸບເພກະຕະປຸນຍະຕາເນາະ, ເຄີຍເປັນພີ່ເປັນນ້ອງກັນມາກ່ອນນະນະ. ມັນຫາກຖືກຈັ່ງອັດທະຍາໄສ. ບາດນີ້ຈັດງານສົບຮຽບຮ້ອຍແລ້ວເນາະ ເຈົ້າຈັກກະພັດຍີ່ປຸ່ນນີ້ຕ້ອງການນາງນີ້ຂຶ້ນມາເປັນພະລາຊິນີແທນເດ້. ເພາະວ່ານາງຜູ້ນີ້ງາມກວ່າຊ້ຳ ກິລິຍາມາລະຍາດສະຕິປັນຍາກໍເກີນໝົດເທົ່າໄປ ຕ້ອງການ ຕ້ອງການ ຢາກເອົາໄປແທນ. ຖ້າແມ່ນແມ່ຕູ້ຄຳພັນນີ້ວ່າຈັ່ງໃດ ແມ່ຕູ້ຄຳພັນ ເຈົ້າຊິເອົາບໍ່ລະ? ເປັນພະລາຊິນີແທນເລີຍແມ່ຕູ້. ແລ້ວກໍນີ້ນະ ບໍ່ແມ່ນແຕ່ເຈົ້າຈັກກະພັດນີ້ເດ້ ເສນາອາມາດນີ້ນະ ເຫັນດີເບິດ. ຄືອັນນີ້ຄືຕົວທີ່ ຄືນີ້ລະ ຜູ້ນີ້ເລີຍ ເຂົາບອກຜູ້ນີ້ເລີຍ ຕົວເອກເລີຍໂຕນີ້ນະ. ແມ່ຕູ້ຄຳພັນວ່າຈັ່ງໃດ ໜັກໃຈບໍ່ເຈົ້າ? ຮະ? ຈຳເປັນເນາະ. ແມ່ຕູ້ນີເດ້ເປັນຈັ່ງໃດເຈົ້າ? ຮະ? ລອງຖາມຜູ້ຍິງເບິ່ງເປັນຈັ່ງໃດ ເຂົາຄິດຈັ່ງໃດ? ໂອ້ ເອົາລະ ຖາມສອງຕູ້ນີ້ກໍພໍແລ້ວເນາະ. ລອງເບິ່ງດູ ນາງອັນນີ້ນະ ລາວຊິມີຄວາມເຫັນຄືເຮົາບໍ່ລະບາດ? ໂອ້ ຜູ້ໃດກໍຢາກເປັນເດ້ເນາະ ພະລາຊິນີເນາະ. ຄືວ່າເປັນຜູ້ຍິ່ງໃຫຍ່ ຜູ້ຍິງນີ້ໄດ້ຮັບຕຳແໜ່ງນີ້ກໍຖືວ່າສຸດແຫຼະ ສູງສຸດແຫຼະ ສູງສຸດ. ເຂົາກໍເລີຍໂອ້ລົມກັນເລື່ອງນີ້ ໃນຮົ້ວໃນວັງທົ່ວປະເທດລະ ຜູ້ນີ້ລະ ເພາະວ່າມັນແທນກັນໄດ້ເດ້ ໄປໃສກໍເຫັນເນາະ ເນາະ ໄປໃສກໍໄປນຳກັນ ລອງຊອງລອງຕອງງາມ ຄືວ່າ ຜູ້ໃດກໍບອກວ່າຜູ້ນີ້ແຫຼະ ແຕ່ວ່າພໍມາຄຸຍກັບນາງ ນາງບອກວ່າ ບໍ່ ບໍ່ເອົາ ຂໍກັບບ້ານ. ນາງມີຄວາມເຫັນວ່າຈັ່ງໃດ? ເຂົາກໍຖາມວ່າເປັນຫຍັງ? ລາວບອກວ່າລາວເສຍໃຈຫຼາຍ ລາວຈະຢູ່ນີ້ບໍ່ໄດ້ອີກແລ້ວ. ເຫັນບ່ອນຢູ່ບ່ອນນອນ ເຫັນເສື້ອເຫັນຜ້າ ເຫັນຮູບພາບຕ່າງໆຂອງພະລາຊິນີ ມັນບາດໃຈ ມັນເສຍໃຈ ມັນບໍ່ສາມາດຈະຢູ່ນີ້ໄດ້ລະ ຈັ່ງຊີ້ເດ້. ໂອ້ ກໍເຂົ້າໃຈເນາະ ເຈົ້າຈັກກະພັດຍີ່ປຸ່ນກໍເຂົ້າໃຈ ເພາະເຂົາເຈົ້າຮັກກັນອີ່ຫຼີ ເຂົ້າໃຈ ແລ້ວຜູ້ໃດກໍເຂົ້າໃຈວ່າແມ່ນອີ່ຫຼີ ເຮົາຈະຢູ່ໃນສິ່ງແວດລ້ອມຈັ່ງຊີ້ບໍ່ໄດ້ອີກລະ. ກໍເລີຍບອກ ເຈົ້າຊິເຮັດຈັ່ງໃດ? ຂ້ານ້ອຍຂໍລາກັບບ້ານ ຂໍລາກັບບ້ານ. ເຈົ້າຈັກກະພັດຍີ່ປຸ່ນກໍເລີຍບອກວ່າ ກໍບໍ່ສັກຊິຫ້າມເນາະ ເຈົ້າກໍທຳງານໄດ້ດີທີ່ສຸດແລ້ວ ຂ້ອຍຢາກໄດ້ເຈົ້າລະມາເປັນ ມາໃຫ້ເປັນພະລາຊິນີ ແຕ່ເຈົ້າບໍ່ເອົາ ຂ້ອຍກໍບໍ່ຢາກບັງຄັບເຈົ້າ ຢ້ານຊິເປັນອີກຄືນາງ ຄືພະລາຊິນີຜູ້ນີ້ ຢ້ານຂ້ອຍກໍເສຍໃຈ ຢ້ານເສຍໃຈສອງເທື່ອອີກຄືກັນ. ກໍເລີຍອະນຸຍາດໃຫ້ກັບບ້ານ. ພໍກັບບ້ານໄປແລ້ວ ນາງນີ້ກໍບອກວ່າ ພໍ່ແມ່ ລູກຂໍອີກ ລູກມາຢູ່ ມາຂໍກັບບ້ານແລ້ວ ລູກຂໍພໍ່ແມ່ຕໍ່ໄດ້ບໍ່? ຂໍອັນໃດລູກ? ຂໍໄປບວດ. ເບິ່ງດູ ໃນຂະນະທີ່ເປັນຢູ່ກັບພະລາຊິນີ ພະລາຊິນີກໍໝັ່ນພາໄປວັດເດ້ ວັດຍີ່ປຸ່ນຫັ້ນນະ. ວັດຍີ່ປຸ່ນມັນມີວັດມະຫາຍານເນາະ ເຂົາກໍມີວັດປະຕິບັດຢູ່ວັດປ່າວັດຫຍັງຄືເຮົານີ້ແຫຼະ ແຕ່ວ່າຊິປະຕິບັດແບບໃດກໍບໍ່ຮູ້ນຳເນາະ ອັນນີ້ເນາະ. ເຂົາກໍພຸດມະຫາຍານເຂົາເຈົ້າຫັ້ນແຫຼະ. ຂໍບວດຕາຍລະ ພໍ່ແມ່ກໍໄດ້ຕາຍ ເຈົ້າຈາກບ້ານນີ້ໄປ ພໍ່ແມ່ກໍໝົດເສົ້າໂສກພໍແຮງແລ້ວເດີ້ ເຈົ້າບໍ່ຢູ່ຫຼາຍປີຜ່ານມານີ້ ພໍ່ແມ່ນີ້ໝົດເລີຍ ຄິດວ່າ ໂອ້ຍ ແລ້ວແລ້ວເນາະ ບາດນີ້ເນາະ ຊິບໍ່ມີລູກສືບສະກຸນແລ້ວເນາະ. ໄດ້ຍິນຂ່າວວ່າເຈົ້າຊິເປັນພະລາຊິນີ ເປັນຂອງເຈົ້າ ພໍ່ແມ່ກໍດີໃຈ. ໄດ້ຍິນຂ່າວວ່າເຈົ້າກັບມາບ້ານ ພໍ່ແມ່ກໍດີໃຈ. ທີນີ້ເຈົ້າລະຊິໜີອີກ ຊິໃຫ້ພໍ່ແມ່ຢູ່ກັບໃຜ? ນີ້ ອັນນີ້ຫົວອົກຂອງພໍ່ແມ່ເນາະ ຄືວ່າມີລູກນີ້ເພື່ອຫຍັງລະ? ເພື່ອຈະໄດ້ເປັນທີ່ຈັ້ງທີ່ເພິ່ງ ຫຼືເພື່ອສືບຕະກຸນນີ້ນະ. ເຈົ້າລະທຳລາຍໄປເບິດ ເຈົ້າລະຊິທຳລາຍຕະກຸນເຮົາເດ້ນີ້ນະ. ຢ່າງໜ້ອຍກໍມີທາຍາດໃຫ້ຕາງໜ້າຕາງຕາສາກ່ອນ ແມ່ນບໍ່ລະ? ເຈົ້າຊິໄປໃສກໍຈັ່ງໄປກໍ ເຈົ້າຊິມາເຮັດຈັ່ງຊີ້ຈັ່ງໃດລູກ? ເຈົ້າກໍຍັງສາວໆຢູ່ ເຈົ້າຊິໄປຈັ່ງໃດຈັ່ງຊີ້? ຖືກພໍ່ແມ່ຄັດຄ້ານ ກໍພະຍາຍາມເວົ້າຫຼາຍເທື່ອ ພໍ່ແມ່ກໍບໍ່ຕົກລົງ ກໍເລີຍ ຄົບກັນເຄິ່ງທາງຊະ. ເອົ້າ ຖ້າເວົ້າບໍ່ໄດ້ກິນບໍ່ເປັນ ພໍ່ກໍບໍ່ຢາກຂັດ ແມ່ກໍບໍ່ຢາກຂັດ ເອົາຈັ່ງຊີ້ຊະໄປ. ຖ້າເຈົ້າຢາກໄປບວດ ໃຫ້ເຈົ້າແຕ່ງງານ ໃຫ້ມີລູກໄວ້ສາມຄົນ ໃຫ້ມີລູກໄວ້ຢູ່ບ້ານນີ້ ສືບຕະກູນເຮົາສາມຄົນ. ພໍ່ຈະອະນຸຍາດ ແມ່ຈະອະນຸຍາດທັນທີ. ຕົກລົງບໍ່? ຄົບກັນເຄິ່ງທາງແດ່ນີ້ເດ້. ຄ້າຍໆເລື່ອງນັ້ນເນາະ ທີ່ເລົ່າໄປເມື່ອຕອນນັ້ນເນາະ. ຄ້າຍໆກັນແມ່ນບໍ່ລະ? ຄ້າຍກັນເດ້ນີ້ເດ້. ນາງນີ້ຕົກລົງທັນທີເລີຍ ຕົກລົງ ຍັງບໍ່ລັງເລເລີຍ ຕົກລົງ ຕົກລົງແຕ່ງງານທັນທີ. ພໍ່ແມ່ກໍໄດ້ຈັດງານແຕ່ງງານ. ຜູ້ເປັນຜົວກໍບໍ່ແມ່ນຄົນທຳມະດາເດ້ ຜົວກໍໄດ້ເປັນລະດັບສູງເນາະ ເປັນເຈົ້ານາຍລະດັບສູງ ເປັນຂຸນນາງຄືກັນເດ້ ເປັນລູກຂຸນນາງ. ແຕ່ງງານເນາະ ໂອ້ ເປັນຄົນດີຄົນງາມອີ່ຫຼີ. ແຕ່ງງານໄດ້ລູກອອກມາເນາະ ຜູ້ຊາຍ ຜູ້ທີສອງຜູ້ຍິງ ຜູ້ທີສາມອີກຜູ້ຊາຍ ໄດ້ລູກສາມຄົນຄົບແລ້ວ. ຈັ່ງພວກເຮົານີ້ແມ່ນບໍ່ລະ? ແຕ່ງງານຊັ້ນມີລູກມີເຕົ້າແລ້ວເປັນຈັ່ງໃດລະແມ່ຕູ້? ຢູ່ບໍ່ບາດນີ້? ຢູ່ບໍ່? ມັນເປັນເຊືອກຜູກຄໍປໍຜູກສອກເນາະ. ເອົ້າ ທັງຜົວກັບຜົວກໍຈະແສນດີ ຜົວກໍດີ ບໍ່ແມ່ນຜົວຂີ້ເຫຼົ້າເມົາຢາເດ້ ຜົວກໍດີເດ້. ລູກກໍແມ່ນ ຜູ້ໃດກໍຄືຫຼໍ່ພິມອອກມານີ້ ຜູ້ໃດກໍງາມ ອອກມາສາມຄົນເນາະ. ແລ້ວກໍຄອບຄົວຕົວເອງກໍອຸດົມສົມບູນ ບໍ່ໄດ້ທຸກໄດ້ຍາກຫຍັງ ເປັນຄົນລວຍຫັ້ນນະ. ລູກແຕ່ລະຄົນນີ້ ລະດັບພະເຈົ້າຈັກກະພັດພຸ້ນນະ ມາຜູກຄໍຕໍ່ແຂນເອົາພຸ້ນນະ. ຢາກເອົາໄປລ້ຽງໄປເກືອໄປເປັນລູກພະລາຊາພຸ້ນນະ ບໍ່ແມ່ນທຳມະດາເດ້. ພໍໄດ້ລູກສາມຄົນ ລູກພໍ່ອັນນັ້ນນີ້ລະ ພໍ່ຍ່າງຕໍ່ແຕະຕະນີ້ລະ. ບາດນີ້ເອົາມາແລ້ວເດ້ ບາດນີ້ນາງບອກວ່າ ໄດ້ເວລາແລ້ວວ່າຊັ້ນ. ເບິ່ງດູ ຜູ້ເປັນຜົວເປັນພໍ່ເປັນແມ່ ຫົວໃຈສະຫຼາຍຄັ້ງທີຕໍ່ມາອີກ. ຄຳສັນຍາທີ່ໃຫ້ກັບພໍ່ກັບແມ່ ລູກໄດ້ທຳຕາມແລ້ວ. ຕອນນີ້ລູກຂໍທວງສັນຍາຄືນວ່າຊັ້ນ. ບາດນີ້ເບິ່ງດູ ສັນຍາອີ່ຫຍັງລະນາງ? ອ້າວ ພໍ່ລະລືມໄປແລ້ວບໍ? ຫ້ວຍ ກໍລືມຫັ້ນແຫຼະ. ກໍບອກວ່າ ພໍ່ບອກວ່າ ຈາກເຈົ້າຊິບວດນີ້ ເຈົ້າຕ້ອງມີລູກໃຫ້ສາມຄົນ. ດຽວນີ້ລູກມີໃຫ້ແລ້ວສາມຄົນ. ໄດ້ວ່າຈັ່ງໃດລະ? ໂອ້ຍ ກໍໃຫ້ມັນໃຫຍ່ຈັ່ງນະ ກໍໃຫຍ່ແລ້ວນີ້ ກຸ້ມຕົວຍ່າງໄດ້ລະ. ເຖິງເວລາແລ້ວ ເຖິງເວລາຂອງລູກແລ້ວ. ຜູ້ເປັນຜົວກໍໄຫ້ ຜູ້ເປັນລູກກໍໄຫ້ ຜູ້ເປັນພໍ່ກໍໄຫ້ ແມ່ກໍໄຫ້ໝົດ. ນາງເວົ້າແລ້ວນາງບໍ່ໄດ້ອັນນັ້ນເດ້ ໄປເລີຍເດ້ ຂາບລາພໍ່ແມ່ແລ້ວໄປເລີຍ. ນີ້ຄືເປັນຈັ່ງຊີ້ ຄົນອັນນີ້ນະ ໝາຍຄວາມວ່າລາວເຫັນພາບຂອງຄົນຕາຍ ພະລາຊິນີຕາຍຄາມືລາວ ລາວສະຫຼົດສັງເວດ. ບໍ່ແມ່ນສະຫຼົດສັງເວດທີ່ຂ້າຕົວຕາຍກໍບໍ່ແມ່ນແບບນັ້ນ ຄືບໍ່ຢາກຢູ່ ບໍ່ຢາກສົນໃຈອີ່ຫຍັງອີກແລ້ວ ຢາກປະພຶດພົມມະຈັນໃຫ້ແບບນັ້ນ. ເຫັນວ່າເກີດປັນຍາເດ້ນີ້ເນາະ ເກີດປັນຍາເດ້. ໄປຜູ້ດຽວເລີຍ ໄປ ເພາະລາວໄປມາແລ້ວແມ່ຕູ້ເອີຍ ຫຼວງພໍ່ອົງນັ້ນອົງນີ້ ແຕ່ລະສຳນັກເນາະ ເຊັ່ນວັດປ່ານາຂຸນນ້ອຍ ວັດໃດວັດໃດ ລາວໄປມາແລ້ວ ລາວລຶ້ງເບິດແລ້ວນະ. ລາວກໍໄປ ກໍໄປຂາບຫຼວງພໍ່ ມາຫຍັງລະວ່າຊັ້ນ. ຊື່ຫຍັງ? ຊື່ລາວຊື່ອາໂຍເນັ້ນ ອາໂຍເນັ້ນ ຊື່ລາວນີ້ນະ. ຫຼວງພໍ່ກໍຍັງຈຳລາວໄດ້ຢູ່ ແມ້ແຕ່ວ່າລາວແຕ່ງງານ ລາວກໍຍັງໄປວັດຢູ່ເດ້ ນາງອັນນີ້ນະ. ໄປພາລູກພາຜົວໄປວັດ ໄປກິນໄປທານ ໄປນັ່ງສະມາທິຢູ່ທີ່ວັດ. ມາຫຍັງແມ່ອອກວ່າຊັ້ນ. ຂ້ານ້ອຍຂໍມາບວດວ່າຊັ້ນ ຂ້ານ້ອຍຢາກບວດ. ໂອ້ ຫຼວງພໍ່ເນາະ ລູກສາມຄົນຍັງງາມ ຜູ້ສາວຍັງສູ້ບໍ່ໄດ້ເດ້ ຍັງງາມຄືເກົ່າຢູ່. ຫຼວງພໍ່ມາພິຈາລະນາເບິ່ງ ໂອ້ຍ ບໍ່ໄດ້ດອກວ່າຊັ້ນ ບໍ່ໄດ້ ບໍ່ຮັບວ່າຊັ້ນ. ເປັນຫຍັງຫຼວງພໍ່ຈັ່ງບໍ່ຮັບ? ເຈົ້າມັນງາມໂພດ. ຖ້າບວດຢູ່ນີ້ນີ້ ວັດນີ້ເສຍໝົດ ຄູບາອາຈານໂຈເນນເສຍໝົດ. ຫຼວງພໍ່ກໍເຫັນ ມອງຈັ່ງຊັ້ນເນາະ ມອງການໄກຈັ່ງຊັ້ນ ບໍ່ໄດ້ດອກວ່າຊັ້ນ. ກັບໄປອີກວັດໜຶ່ງ ໄປວັດນັ້ນກໍມາບອກວ່າ ຫຼວງພໍ່ ຂ້ານ້ອຍຊິບວດ. ຍີ່ປຸ່ນນີ້ເຂົາບວດເປັນພິກຂຸນີໄດ້ເດ້ເນາະ, ບວດເປັນພະຜູ້ຍິງໄດ້ ເປັນມະຫາຍານ. ຫຼວງພໍ່ນັ້ນກໍເບິ່ງ ກໍບອກວ່າບໍ່ໄດ້ ບໍ່ໄດ້ດອກນາງເອີຍ ວ່າຊັ້ນ. ຂ້ານ້ອຍເປັນຫຍັງ ເປັນຫຍັງຫຼວງພໍ່ຈັ່ງບໍ່ຮັບຂ້ານ້ອຍ? ເຈົ້າມັນງາມໂພດ ງາມເກີນໄປທີ່ຈະມາບວດຢູ່ທີ່ນີ້. ໂອ້ ໄປວັດໃດກໍເປັນຈັ່ງຊີ້ ຊິເຮັດຈັ່ງໃດລະບາດນີ້? ແມ່ຂາວອຳພາວັນຊິເຮັດຈັ່ງໃດບາດນີ້? ວັດໃດກໍບອກວ່າ ບໍ່ໄດ້ຕິຫຍັງຈັກຢ່າງ ຕິແຕ່ເຈົ້າວ່າງາມໂພດ ມັນຈະມາທຳລາຍພະເນນ. ເຮັດຈັ່ງໃດແບບນີ້? ໂອ້ ເຮັດໃຫ້ຕົວເອງບໍ່ງາມເນາະ. ບັດນີ້ນາງກໍມາພິຈາລະນາ ເອ ຮ່າງກາຍເຮົານີ້ນະ ມັນເປັນອັນຕະລາຍຂະໜາດນີ້ເນາະ ມັນເປັນໄພຂະໜາດນີ້ຫວາ? ມາສ່ອງແວ່ນເບິ່ງຕົວເອງ ປາດ ຄືພະຈັນເນາະ ຄືພະຈັນວັນເພັງງາມ. ເຮົານີ້ມັນກໍງາມອີ່ຫຼີເດ້. ລາວກໍມາເບິ່ງຕົວເອງ ໂອ້ ເຮົານີ້ກໍຮູ້ວ່າຕົວເອງງາມ ແລ້ວກໍບໍ່ມີໄຟຟ້າລາຄີໝົດຈົດ. ກິລິຍາມາລະຍາດທີ່ເຄີຍຝຶກຝົນໄວ້ເນາະ ການເດີນ ການຍ່າງ ການເວົ້າ ການຈາງາມໝົດ ບໍ່ມີທິດຖິ. ເຮົາຈະເຮັດຈັ່ງໃດຕົວເອງຈັ່ງຊິບໍ່ງາມ? ເຮົາຈະຕ້ອງເຮັດຈັ່ງໃດດີ? ນີ້ແຫຼະ ໜ້າຄິດໜ້າສົນໃຈ. ມານັ່ງກໍນັ່ງພິຈາລະນາຢູ່ຫຼາຍວັນ ກໍເລີຍໄດ້ເອົາເຫຼັກແດງ ເອົາເຫຼັກໄປເຜົາໄຟ ມາທາບໜ້າຕົວເອງນະ. ນີ້ ມັນຊິເກີດອີ່ຫຍັງຂຶ້ນລະແມ່ຕູ້? ໜ້າຜິວພັນອ່ອນໆ ແລ້ວເອົາເຫຼັກແດງມາຊີ້ ເອົາເຫຼັກມາເຜົາໄຟຮ້ອນໆມາຊີ້ ເກີດອີ່ຫຍັງຂຶ້ນບາດນີ້? ໄໝ້ເລີຍແມ່ຕູ້ ໄໝ້ເນາະ ດຳ. ແລ້ວກໍປົວບາດນີ້ເນາະ ແລ້ວກໍຮັກສາແຜ ເປັນແຜເປັນ ຄືຜີນີ້ແຫຼະບາດນີ້ເນາະ ແມ່ນບໍ່ລະ? ບໍ່ຕ່າງຫຍັງກັບຜີແລ້ວໄປ ດຳຄືລື ພໍຮັກສາຫາຍແລ້ວກໍຍັງເປັນແຜເປັນ ບໍ່ງາມແລ້ວບາດນີ້ນະ. ຜູ້ໃດເຫັນກໍ ໂອ້ໂຫ ເສຍດາຍເນາະ ໄປເຮັດຈັ່ງຊີ້ໄດ້ຈັ່ງໃດ? ໄປທຳລາຍຕົວເອງເຮັດຫຍັງເນາະ? ໄປຫາຫຼວງພໍ່ ວັດທຳອິດຫັ້ນແຫຼະ. ຫຼວງພໍ່ ຂ້ານ້ອຍເຮັດໃຫ້ຕົວເອງບໍ່ງາມແລ້ວ ຫຼວງພໍ່ຮັບຂ້ານ້ອຍບວດບໍ່? ເອີ ໄດ້ ວ່າຊັ້ນ. ເບິ່ງດູ ຫຼວງພໍ່ວ່າຈັ່ງຊີ້ໄດ້ ເລີຍໄດ້ບວດ ບວດໃຫ້ເລີຍເນາະ ຈັດງານບວດໃຫ້ ບວດໃຫ້ນາງກໍປະພຶດປະຕິບັດ ຕັ້ງໃຈປະຕິບັດທຳ ເກັບເນື້ອເກັບຕົວ ປະຕິບັດທຳຢູ່ແຕ່ໃນຫ້ອງ. ຈະໄດ້ບັນລຸທຳຫຼືບໍ່ກໍບໍ່ໄດ້ເວົ້າໄວ້ເນາະ. ຢູ່ຕໍ່ມານີ້ນະ ນາງນີ້ກໍໄດ້ສຶກສາພະທຳມະວິໄນແບບມະຫາຍານ ແລ້ວກໍຊ່ອຍເຜີຍແຜ່ສາສະໜາ. ໃນທີ່ສຸດນາງນີ້ໄດ້ແຍກໂຕອອກໄປເປັນເຈົ້າສຳນັກ ກໍມີອະນຸເຄາະພວກຜູ້ຍິງບາດນີ້ ໃຫ້ພວກຜູ້ຍິງມາບວດ ແລ້ວກໍກຳພ້າອະນາຖາຢູ່ໝ່ອງໃດ ຄົນມີບັນຫາ ເສຍອົກເສຍໃຈ ກໍໄດ້ມາບວດໃນສຳນັກນີ້. ມີລູກສິດລູກຫາຫຼາຍ ແລ້ວກໍຂະຫຍາຍສາຂາໄປເນາະ ບ່ອນໃດລຳບາກຍາກແຄ້ນກໍໄປຊ່ອຍເຫຼືອເບິດ. ເປັນຜູ້ມີຊື່ສຽງໂດ່ງດັງເນາະ ເປັນພະພິກຂຸນີອາຍຸເນັ້ນເນາະ ອາຍຸເນັ້ນ ຈົນທຳງານໃຫ້ແກ່ສາສະໜາ ແກ່ສັງຄົມ ຈົນຮອດວັນຕາຍ. ເພິ່ນກໍໄດ້ເລີຍຈາລຶກປະຫວັດສາດອັນຂອງພິກຂຸນີຜູ້ນີ້ໄວ້ທີ່ປະເທດຍີ່ປຸ່ນ. ສາມາດຫາອ່ານໄດ້ນີ້ກໍໄດ້ເນາະ ເປັນປະຫວັດສາດ ຄົນຍີ່ປຸ່ນຈະນັບຖືທີ່ສຸດ ຄົນນີ້ເດ້ ເປັນຜູ້ເສຍສະຫຼະເດ້. ເສຍສະຫຼະອີ່ຫຍັງແດ່ລະ? ເສຍສະຫຼະຄວາມສຸກສ່ວນໂຕ ວ່າຊີ້ຊະໄປເນາະ ເສຍສະຫຼະຄອບຄົວ ເສຍສະຫຼະພໍ່ ສະຫຼະແມ່ ສະຫຼະຜົວ ສະຫຼະລູກ ລູກຍັງນ້ອຍໆ ກຳລັງໜ້າຮັກ. ລູກຄົນກົກນີ້ກະ 5-6 ປີນີ້ແຫຼະ ກຳລັງໜ້າຮັກ. ລູກທີສອງກໍແມ່ນ 3 ປີແລ້ວ ລູກທີສາມກໍແມ່ນ 2 ປີແລ້ວ ພໍຍ່າງໄດ້. ເບິ່ງດູມັນໃຈມັນເປັນຈັ່ງໃດແມ່ຕູ້ ເປັນຫຍັງຄືຂະໜາດນັ້ນ? ຖ້າເປັນຜູ້ຊາຍອາດຕະມາຈະບໍ່ເວົ້າຫຍັງເດ້. ຜູ້ຊາຍບໍ່ແມ່ນລູກເຂົາເນາະ ອັນນີ້ລູກຂອງແມ່ແທ້ໆ ລູກອອກມາຈາກທ້ອງ ເປັນຫຍັງນາງຈັ່ງຕັດຂາດຖິ້ມໄດ້ຈັ່ງຊີ້? ມັນໜ້າມາລົມໂອ້ລົມ ມາວິເຄາະວິຈານເລື່ອງນີ້ເດ້. ເປັນຫຍັງຄືເຮັດຈັ່ງຊັ້ນໄດ້? ປັນຍາເກີດ ປັນຍາມັນຄົມເດ້ ມັນສາມາດຕັດໄດ້ເບິດ. ເໝືອນສັດຕາອາວຸດນີ້ ຄົມໆນີ້ສາມາດຟັນໄມ້ຂາດປຶດຈັ່ງຊີ້ນະ. ປັນຍາທີ່ຄົມກໍສາມາດຕັດກິເລດໄດ້ປຶດຄືກັນ. ບໍ່ອາໄລໃຍດີເດ້. ບໍ່ຫ່ວງໃຜນະ. ສະຫຼະພໍ່ ສະຫຼະແມ່ ສະຫຼະຜົວ ສະຫຼະລູກ ສະຫຼະຊັບສົມບັດ ສະຫຼະເບິດທຸກຕຳແໜ່ງ. ຖ້າວ່າຄົນຄົນນີ້ນີ້ຢາກໄດ້ຫຍັງຊິໄດ້ເບິດໃນໂລກນີ້ເນາະ ແມ່ນບໍ່? ຢາກເປັນພະລາຊິນີຍີ່ປຸ່ນກໍເປັນທັນທີເລີຍ ເປັນໄດ້. ແຕ່ເປັນຫຍັງຄືບໍ່ຕິດ? ເປັນຫຍັງຄືບໍ່ຍຶດ? ແມ້ແຕ່ຄວາມງາມຂອງຕົວເອງນີ້ ປົກກະຕິຜູ້ຍິງນີ້ ໂອ້ຍ ຖືວ່າຖືເປັນທີ່ສຸດເນາະ ຖືຄວາມງາມເປັນໃຫຍ່ວ່າຊະໄປ ຮັກສວຍຮັກງາມເປັນເລີດ ແຕ່ເປັນຫຍັງຄືທຳລາຍໄດ້? ມີຜູ້ກ້າເຮັດບໍ່ຢູ່ນີ້ນະ? ບໍ່ແຕ່ວ່າຜູ້ຍິງ ຜູ້ຊາຍກໍບໍ່ເຮັດ ເຮັດບໍ່ໄດ້. ເພື່ອເຮັດຈັ່ງໃດກໍໄດ້ ຂໍໃຫ້ໄດ້ບວດນີ້ນະ. ເປັນໄພແມ່ຕູ້ ຍັງບໍ່ມີສາລະ ຍັງບໍ່ເປັນໄພຊ້ຳ ເປັນໄພແກ່ຕົວເອງ ເປັນໄພແກ່ຄົນອື່ນ ນາງວ່າຈັ່ງຊີ້. ກັບບັດນີ້ມີລູກສິດລູກຫາລາວຖາມວ່າ ຄຸນແມ່ ເປັນຫຍັງຄຸນແມ່ຈຶ່ງເຮັດຈັ່ງຊີ້? ຄວາມງາມຂອງຄຸນແມ່ເນີ້ຍ ມັນເປັນໄພຕໍ່ຕົວເອງ ແລະ ເປັນໄພຕໍ່ຄົນອື່ນ ກໍທຳລາຍມັນຊະ ບໍ່ໃຫ້ມັນເປັນໄພ ແລະ ມັນເປັນອຸປະສັກຂອງການບວດ ແມ່ນບໍ່ລະ? ຂອງການປະຕິບັດທຳ ແມ່ນບໍ່? ເຫັນບໍ່? ໂອ້ໂຫ ເວົ້າເລື່ອງນີ້ຂຶ້ນເນາະ ຄົນຄົນນີ້ອາດຕະມາຄິດວ່າ ຖ້າໄປພໍ້ພະພຸດທະເຈົ້ານີ້ນະ ຕ້ອງໄດ້ບັນລຸທຳແນ່ໆ. ປະຕິປະທາຄືແລ້ວແມ່ນບໍ່ເນາະ? ຖ້າຢູ່ໃນສະໄໝພຸດທະການນີ້ລຽບຮ້ອຍໃນນາງນີ້ນະ ຈະຕ້ອງໄປບວດເປັນພິກຂຸນີໃນພຸດທະເຈົ້າ ແລ້ວຈະຕ້ອງໄດ້ບັນລຸທຳແນ່ໆ. ປະຕິປະທາລາວເປັນຄົນມີປັນຍາ ແຕ່ວ່າເກີດຜິດຍຸກຜິດສະໄໝຜິດທີ່ໜ້ອຍດຽວເນາະ ແຕ່ວ່າບໍ່ດົນ ບໍ່ດົນ ຄົນແນວນີ້ບໍ່ດົນດອກ ຈະຕ້ອງແນ່ໆ. ສະນັ້ນໄດ້ຟັງເລື່ອງນີ້ແລ້ວເຫັນບໍ່ລະ ມາເວົ້າ ຄົນບ້ານຫົງແບງ ອັນທີ່ເວົ້ານີ້ນະ ຫຼວງພໍ່ ຫຼວງຍາທ່ານໃຫຍ່ມໍລະນະພາບ ໄປກິນເຫຼົ້າເມົາຢາ ແລ້ວກໍໄປຫຼິ້ນໄພ້ ນີ້ເຫັນບໍ່? ກັບນາງຄົນນີ້ ມັນຕ່າງກັນຈາກຟ້າກັບດິນເລີຍທີດຽວ ປັນຍາຄົນ ຄວາມມຸມມອງຫັ້ນນະ. ຄູບາອາຈານວ່ານັ້ນ ເປັນຫຍັງຄືບໍ່ຫ້າມ? ນາຍບ້ານນາຍເມືອງເປັນຫຍັງຄືບໍ່ຫ້າມ? ໃຫ້ເຂົາເຈົ້າໄປກິນເຫຼົ້າກິນຢາໃສ່ວັດ ເສບງັນແລ້ວກໍໄປຫຼິ້ນໄພ້ໄຮໂລຢູ່ຫັ້ນນີ້ນະ ບໍ່ເຫັນບໍ່? ມັນໜ້າຈະຄິດເປັນວ່າຊະໄປ ມັນສົມຄວນບໍ່? ໄປຫຼິ້ນຢູ່ທີ່ອື່ນກໍຊິໄດ້ຕິບໍ່? ຫຼິ້ນຢູ່ນອກວັດກໍຊິໄດ້ຢູ່ຕິບໍ່ ຫຼືໄປຈັ່ງໃດ? ງານສົບອື່ນກໍຫຼິ້ນຢູ່ເດ້ລະເດ້ ແມ່ນເຮັດອີ່ຫຍັງຊັ້ນ? ແຊສະແດງມັນຕ່າງກັນ ອັນນີ້ເບິ່ງບໍ່ແມ່ນຕຳໜິດອກ ເບິ່ງມຸມມອງຫັ້ນນະ ຄວາມຕ່າງກັນນະ ຄົນທີ່ບໍ່ມີປັນຍາກັບຄົນມີປັນຍາ ມັນຕ່າງກັນເໝືອນຟ້າກັບດິນອີ່ຫຼີເດ້ ຕ່າງກັນເລີຍ. ຄົນບໍ່ມີປັນຍານີ້ຈະຕິດ ແມ່ນບໍ່ລະ? ຕິດເຂົ້າຂອງເງິນຄຳ ຕິດລູກຕິດຜົວ ຕິດເມຍ ຕິດພໍ່ຕິດແມ່ ຕິດຈົນກະດິກກະດຽວບໍ່? ຕິດລາບສັກກາລະ ຕິດຍົດຖາບັນດາສັກ ລາບຍົດສັນລະເສີນສຸກ ຕິດ. ແຕ່ຄົນມີປັນຍາ ເຫັນບໍ່ ນາງອັນນີ້ນະ ບໍ່ຕິດເລີຍ ເໝືອນໃບບົວໃບບອນນະ ເໝືອນໃບບົວໃບບອນ ນ້ຳບໍ່ຕິດ ບໍ່ຕິດເລີຍ ມັນບໍ່ຕິດຕົວເອງພ້ອມ ບໍ່ຕິດຄົນອື່ນພ້ອມ. ແມ່ ອັນນີ້ມັນສຸດຍອດອີ່ຫຼີເດ້ ມັນສຸດຍອດ ອັນນີ້ສຸດຍອດຫຼາຍ. ບວດແລ້ວນີ້ກໍ ບວດແລ້ວກໍບວດອີ່ຫຼີ ບວດດີອີ່ຫຼີເດ້ ປະຫວັດຂອງນາງນີ້ບໍລິສຸດ. ປາ ເສຍດາຍເດ້ ເສຍດາຍ ເສຍດາຍເກີດສະໄໝພຸດທະເຈົ້າເດ້ເນາະ ເຈົ້ານີ້ເນາະ ເຈົ້າຄືມາພ້ອມໝົດທຸກຢ່າງທຸກດ້ານແທ້ເນາະ ສະຕິປັນຍາເບິດທຸກຢ່າງເນາະ. ເອົາລະ ຄົນຄົນນີ້ນີ້ໜ້າຈັບຕາມອງເນາະ ຖ້າພຸດທະເຈົ້າຢູ່ນີ້ຄືຊິບໍ່ມີພາດ. ເອົາລະ ບັດນີ້ເຮົາມານ້ອມໃສ່ໂຕເຮົາເບິ່ງບັດນີ້ ເຮົາຄວນຈະເຮັດຈັ່ງໃດ? ເອົາຕົວຢ່າງນີ້ມາບໍ່? ຕົວຢ່າງບາງສ່ວນເນາະ ເອົາເຫຼັກທາບໜານີ້ຄືຊິບໍ່ເປັນຕາເອົາອັນນີ້ນະ ເອົາອັນແນວອື່ນຊະ ເຮັດນຳບໍ່ໄດ້ດອກອັນນີ້ນະເນາະ. ໄດ້ຢູ່ບໍ່ແມ່ໄຊເຈົ້ານະ? ເຮັດໄດ້ບໍ່? ໄດ້ບໍ່ເຈົ້າ? ບໍ່ໄດ້ ບໍ່ກ້າເນາະ ບໍ່ມີຜູ້ກ້າດອກ ຢູ່ດີໄປຖາມເລີຍບໍ່ກ້າດອກ. ແຕ່ວ່າທີ່ກ້ານີ້ກໍຄືບວດນີ້ໄດ້ແມ່ນບໍ່ລະ? ກ້າມາບວດປະພຶດພົມມະຈັນນີ້ໄດ້ ແຕ່ວ່າເຮັດຈັ່ງຊັ້ນບໍ່ໄດ້. ແລະ ຍັງບໍ່ມີໃນປະຫວັດສາດເລີຍເດ້ແມ່ຕູ້ ບໍ່ມີເລີຍເດ້. ຄົນໃນໂລກນີ້ຍັງບໍ່ມີຜູ້ໃດເຮັດຈັ່ງຊີ້ເດ້ ຊິບອກໃຫ້ເດ້ ບໍ່ມີເດ້. ອີກຜູ້ໜຶ່ງເນາະ ອຸ້ຍ ເວລາມາໝົດໄວແທ້ວະ. ອີກຜູ້ໜຶ່ງຄືພະມະຫາກັດຈາຍະນະ. ໂອ້ຍ ຜູ້ໃດເຫັນພະມະຫາກັດຈາຍະນະນີ້ຫຼົງໄຫຼບັງ ລູກເສດຖີເຫັນ ປາດໂທ້ ໄດ້ເມຍງາມຄືພະເຖລະອົງນີ້ນີ້ ກາຍເປັນຜູ້ຍິງຂຶ້ນມາແມ່ນບໍ່ລະ ໂສເລຍະເສດຖີ. ໂອ້ ເຮັດໃຫ້ຄົນເປັນບາບຕົວະ ເພິ່ນກໍວ່າເນາະ ຕາຍແລ້ວເຮົານີ້ ຮ່າງກາຍເຮົານີ້ມັນຄືງາມ ຜິວພັນງາມ ເຮັດຈັ່ງໃດ? ເພິ່ນເລີຍອະທິຖານເປັນຄົນ ເຫັນບໍ່? ຕຸ້ຍໆນະ ເພິ່ນພະມະຫາກັດຈາຍະນະວ່າຕຸ້ຍໆ ແບບໃຫ້ບໍ່ງາມວ່າຕໍ່ໄປ. ເບິ່ງດູ ບໍ່ງາມ ແຕ່ຄົນກໍນັບຖືຢູ່ຄືເກົ່າແມ່ຕູ້. ຄົນຈີນນີ້ຈະນັບຖືເປັນພິເສດພະກັດຈາຍະນະນີ້ ຈະສ້າງເນາະ ໃຫ້ອ້ວນໆ ໃຫ້ບໍ່ງາມ ເພື່ອຫຍັງ? ເພື່ອເປັນໄພ. ຮູບຮ່າງຂອງເພິ່ນ ຜິວພັນ ເປັນໄພຕໍ່ຕົວເອງ ແລະ ເປັນໄພຕໍ່ຄົນອື່ນ. ເພິ່ນເລີຍທຳລາຍຊະ ແຕ່ວ່າບໍ່ເອົາອີ່ຫຍັງເຫຼັກແດງມານາບດອກ ອະທິຖານເນາະ ເພິ່ນມີອິດທິລິດເນາະ ອະທິຖານຂໍໃຫ້ຕົວເອງເປັນຄົນບໍ່ງາມ ຕຸ້ຍໆ ແບບບໍ່ເປັນທີ່ ຊີ້ນະ ທ້ອງໃຫຍ່. ອັນນີ້ກໍອີກຜູ້ໜຶ່ງເດ້ ນີ້ກໍເສຍສະຫຼະສູງຄືກັນເດ້ ແຕ່ບໍ່ວ່າດອກ ເພິ່ນເປັນພະອະລະຫັນແລ້ວເນາະ. ແຕ່ວ່ານາງນີ້ຕິລະ ເອົາລະ ເຮົາກໍໄດ້ຕົວຢ່າງ ເວລາມັນໜ້ອຍ ບໍ່ສາມາດຈະເວົ້າທຳມະເສີມໃຫ້ລະອຽດກວ່ານີ້ໄດ້ເນາະ ແຕ່ວ່າພໍໄດ້ນິທັດສະນະ ພໍໄດ້ຕົວຢ່າງອຸທາຫອນແລ້ວລະ. ໃຫ້ເຮົາທຽບເບິ່ງວ່າຄົນໂງ່ກັບຄົນມີສະຕິປັນຍາມັນຈະຕ່າງກັນຂະໜາດໃດ ເໝືອນຟ້າກັບດິນເລີຍແມ່ນບໍ່? ເອົາລະເນາະ ເຮົາເບິ່ງມຸມ ໄດ້ມຸມມອງຂອງເຮົາແລ້ວລະ. ພໍ່ແມ່ຄູບາອາຈານເນາະ ມີຊື່ມີສຽງແທ້ໆ ໄປກິນເຫຼົ້າເມົາຢາ ຫຼິ້ນໄພ້ ຄົບງັນ ໂອ້ ໝົດສະພາບ ສົມລະ ສົມເປັນຄົນ ສົມລະ ອັນນີ້ນະ. ເອົາລະ ກໍຂໍໃຫ້ທຸກທ່ານທຸກຄົນເນາະ ຟັງເທດຟັງທຳແລ້ວໃຫ້ເກີດສະຕິເກີດປັນຍາ ເກີດມຸມມອງທີ່ດີ ມອງໃຫ້ຕາມຄວາມເປັນຈິງ ເຫັນໃນໂລກນີ້ບໍ່ມີຫຍັງຈີລັງຍັ່ງຍືນ ເກີດຂຶ້ນຕັ້ງຢູ່ກໍດັບໄປ. ສິ່ງທີ່ຈະຍັ່ງຍືນນັ້ນກໍຄືການປະພຶດປະຕິບັດທຳ ເຮັດໃຫ້ເຮົາດີສູງສົ່ງໃນຊາດນີ້ ແລະ ກໍຊາດຕໍ່ໆໄປ ສູງຂຶ້ນໄປຈົນຮອດເຖິງມັກຜົນນິບພານ. ຂໍໃຫ້ທຸກທ່ານທຸກຄົນໄປເຖິງຈຸດນັ້ນ ໃຫ້ພົ້ນອາສະວະກິເລດ ພົ້ນທຸກ ເຖິງພະນິບພານໝົດສູ່ຜູ້ສູ່ຄົນດ້ວຍເທີ້ນ.